ຈັ່ງແມ່ນຊາດ ພວກໄປເລາະຄອມເມັນຊົ່ວໆນຳເພຈເຟສບຸກຄົນອື່ນ, ພວກບໍ່ມີກຽດສັກສີຄວາມເປັນຄົນ, ພວກບໍ່ມີມາລະຍາດຄວາມເປັນຄົນ, ເອົາສັນດານຊາດຊົ່ວໂຄດເຊື້ອພໍ່ແມ່ຕະກຸນຕ່ຳໄປໃຫ້ຄົນອື່ນຢຽບຢ່ຳຊ້ຳເຕີມຕ່ຳລົງກວ່າເກົ່າ. ບາງຄົນນີ້ມາກະຂຶ້ນກູຂຶ້ນມຶງມາໂລດເດ້. ບາງຄົນບໍ່ໄດ້ດັ່ງໃຈກະຄອມເມັນດ່າມາໂລດ. ບໍ່ມີໃຜເຮັດຫຍັງໄດ້ດັ່ງໃຈເຈົ້າດອກ, ແມ້ແຕ່ໂຕເຈົ້າເອງຍັງບໍ່ສາມາດເຮັດທຸກຢ່າງໃຫ້ໄດ້ດັ່ງໃຈເຈົ້າເລີຍ. ໂອ້ຍ ບາງຄົນມາພຸ້ນ ປະຊາທິປະຕອກປະໄຕພຸ້ນ, ບໍ່ມີປະເທດໃດມີປະຊາທິປະໄຕເຕັມຮ້ອຍດອກ. ບາງຄົນກະຄອມມູນິດພຸ້ນ, ໂອ້ຍ ບໍ່ມີໃຜເກີດມາເປັນຂີ້ຂ້າໃຜດອກ. ບາງຄົນກະປະຫວັດສາດພຸ້ນ, ລາວອົບພະຍົບພຸ້ນ, ໂອ້ຍ ລາວນອກລາວໃນ ລາວແດງລາວຂາວ. ໂອ້ຍ ຈັກແມ່ນອີ່ຫຍັງ ຊິສາມຫົວສາມຫາງ ສີແດງ ສີຂາວ ສີດຳ ກະເຊີນໄປໄກໆເດີ. ພວກນີ້ມີແຕ່ພວກສ້າງຄວາມແຕກແຍກໃຫ້ສັງຄົມ ໃຫ້ປະເທດຊາດ ໃຫ້ໂລກ, ພວກໄພສັງຄົມ. ມາແບບນີ້ຫັ້ນຖືກຢຽບເບິດ. ເຊີນໄປສ້າງຄວາມສຸກຄວາມຈະເລີນໃຫ້ຊີວິດໂຕເອງພຸ້ນ, ດີກ່ອນຕາຍແດ່ກະໄດ້. ມີກຽດສັກສີຄວາມເປັນຄົນກ່ອນຕາຍກະໄດ້ເນາະ. ໂອ້ຍ ຈັ່ງແມ່ນຊາດ ເກີດມາກະເປັນຂີ້ຂ້າ ໃຫ້ໝູ່ຈູງດັງໄປທາງນັ້ນໄປທາງນີ້. ໂອ້ຍ ເສຍໃຈນຳເດີ. ຂ້ອຍເປັນນາຍໂຕເອງ, ບໍ່ເປັນກາງ, ບໍ່ເປັນພັກເປັນພວກໃດ, ເປັນໂຕຂອງໂຕເອງ, ມີກຽດສັກສີ. ໂອ້ ບໍ່ໄປບ້າຮັກປະຫວັດສາດຊາດໃດ, ຮັກໂຕເອງ. ເປັນນາຍໂຕເອງກ່ອນຕາຍ, ເອົາໂຕເອງໃຫ້ລອດນະ. ໂອ້ຍ ເກີດມາຊາດດຽວຈຶ່ງພູມໃຈໃນຄວາມເປັນຄົນເນາະ.